ເນາະ ມັນຄັນໄດ໋ນີ້. ຄັນບໍ່? ຄັນກະຕົນກະໂຕ ນ້ຳມັນບໍ່ໄດ້ສະອາດປານໃດເດ້ນີ້ ນ້ຳມັນມາແຕ່ນ້ຳຄອງ. ອາບນີ້ແລ້ວ. ນ້ຳຢູ່ ອັນນ້ຳຢູ່ເຮືອນບໍ່ໄດ້ມີບໍ່? ບໍ່ ບໍ່ມີນ້ຳ ນ້ຳມີຮອດແຕ່ເຂົາຂີ້ກໍຂີ້ໃສ່ນ້ຳ. ນ້ຳບໍ່ສະອາດ. ນ້ຳຂີ້ ຄົນຂີ້ໃສ່ນ້ຳ. ລາວຢູ່ເທິງນັ້ນເຂົາຊັກຂີ້ ຮອຍຢູ່ນີ້. ເອົາລູກນ້ອຍແລະຊັກໃສ່ແບບຂີ້ຕິດຜ້າໜ້າແພເນາະ ລ້າງໄຫຼລົງມາພີ້ທາງນີ້ກໍຊັກຕໍ່ອີກ. ໂອ້ ໂຫດແທ້ນີ້. ແມ່ໄປໃສລູກ? ຮະ? ແມ່ໄປໃສ? ໄປຊື້ເຄື່ອງ. ໄປຊັກເຄື່ອງຢູ່ໃສລູກ? ໄກບໍ່ ໝ່ອງໄປຊັກເຄື່ອງຢູ່ໃສ? ຢູ່ຫ້ວຍບໍ່? ເອົາເນາະ ພໍດີບໍ່ຊຽງມາຫາເດີ ດຽວເຂົ້າໄປເດີລູກເດີ. ຈະຢູ່ໃນຫັ້ນແຫຼະ ເພາະວ່າອັນມາບໍ່ເຫັນພີ່ນ້ອງ ມີແຕ່ລູກເຕົ້າລາວລະເອົາທັງນ້ອງນ້ອຍຢູ່ເນາະ ທັງແມ່ວ່າໄປຊັກເຄື່ອງວ່າຊັ້ນເນາະ ກະເອົາ ຈັ່ງຢ້ຽມຢາມອັບເດດເບິ່ງນຳກັນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ເປີດພາບເປີດກ້ອງມາກະຖືວ່າຫ່າງເຫີນກັນສອງມື້ສອງວັນເນາະ ບໍ່ໄດ້ອັບໂຫຼດຄລິບໃຫ້ພີ່ໃຫ້ນ້ອງຕິດຕາມອີກຊ່ອງທາງໜຶ່ງເນາະພີ່ນ້ອງເນາະ. ມື້ນີ້ກະມາຢ້ຽມຢາມທາງເຂດຂອງທາງນ້ອງອອນ ຫຼືວ່າແມ່ລູກສີ່ພີ່ນ້ອງເນາະ. ພໍດີມີທາງນ້ອງດີນາຢູ່ທາງຕ່າງປະເທດເນາະ ເພິ່ນໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ມາມອບໃຫ້ທາງນ້ອງອອນພີ່ນ້ອງເນາະ. ກໍເປັນເງິນກໍຈຳນວນ 1,000 ບາດພີ່ນ້ອງເນາະ. ແລ້ວກໍມອບເປັນເງິນສົດເນາະ. ມີແຕ່ວ່າກໍມາຮອດຈອດເຖິງແລ້ວ ເຮົາດຽວເຂົ້າໄປອັບເດດຢ້ຽມຢາມເພິ່ນກ່ອນເນາະ ເປັນຈັ່ງໃດ. ບໍ່ໄດ້ເຂົ້າມາຫຼາຍມື້ຫຼາຍວັນແລ້ວພີ່ນ້ອງເນາະ ຕັ້ງແຕ່ກັບມື້ວານພຸ້ນແຫຼະພີ່ນ້ອງເນາະ. ຊີວິດການເປັນຢູ່ທາງແມ່ລູກສີ່ເນາະພີ່ນ້ອງເນາະ. ໂອ້ ເອົາ ມາແລ້ວເນາະ ທາງນ້ອງອອນ. ແລ້ວລະບໍ່ຊັກເຄື່ອງ? ໂດຍ ເອົາ ສະບາຍດີເນາະ. ສະບາຍດີ. ໂອ້ ມັນຍັງໄດ້ຫຍັງມາຊະນະ? ຜັກກູດ. ຜັກກູດ ໂອ້ ຄັກເດ້ນີ້ເນາະ. ໂດຍ. ໂອ້ ຕົ້ມລວກຜັກ ແລ້ວກໍກິນກັບຈ້ຳແຈ່ວເນາະ. ໂດຍ. ບ້າ ໂອ້ ນ້ອງນ້ອຍ ກຳລັງຊິໄປຊັກຊັ້ນບໍ່? ໂດຍ. ຍັງບໍ່ທັນໄດ້ຊັກຢູ່ເນາະ. ເອົາ ບໍ່ຊຽງຂໍອະນຸຍາດນີ້ໄມແດ່. ໄປຊັກເຄື່ອງຢູ່ນ້ຳຫ້ວຍ. ຢູ່ໄກບໍ່ນ້ອງ? ໄກ. ຮະ? ໄກ. ຍ່າງໄປນີ້ປະມານຈັກຫຼັກນ້ອງ? ຈັກໂລ ຈັກກິໂລ? ເຮົາບໍ່ຮູ້. ຫ້ວຍໝ່ອງໃດເນາະ ບາດນີ້ລົງໄປນີ້ບໍ່? ໂດຍ. ຫ້ວຍ ໄກແຫຼະ. ອັນນ່າ ຫ້ວຍນີ້ນະ ເປັນໝ່ອງອັນນ່າທີ່ວ່າຊຸມເຈົ້າໄປອາບຫັ້ນບໍ່? ໂດຍ. ໄປອາບແລ້ວກໍໝ່ອງຊັກເສື້ອຜ້າໜ້າແພເນາະ. ໂດຍ. ແຕ່ວ່າອັນກ່ອນໜ້າຄືມີທາງບໍ່ຈັນເພິ່ນກໍເຄີຍໄປເບິ່ງແຫຼະເນາະ. ບໍ່ເຄີຍ. ຍັງບໍ່ເຄີຍບໍ່? ໂດຍ. ນີ້ບ່ອນນີ້ ໄດ້ລະຫຼັກໜຶ່ງ. ປະມານຫຼັກໜຶ່ງເນາະ. ໂດຍ. ໂອເຄ ອັນໃຜສະເອົາລູກນ້ອຍນະ? ປ້າ ຄືພາກັນອຸ້ມ ຄືບໍ່ໃຫ້ເພິ່ນນອນອູ່ແດ່? ເອົານ້ອງນີ້ນອນອູ່ລູກລະ ດຽວດ້ວຍຫຼຸດມືແດ່ເນາະ. ໂດຍ. ນີ້ເອົານອນອູ່ນີ້ ເອົານອນອູ່ແລ້ວກໍທຽວມາເບິ່ງເອົາ. ຄ່ອຍເດີ ຄ່ອຍເດີ. ເພາະລົງຫັ້ນເອົາອີກແລ້ວເນາະ. ເອົາ ໂອເຄເນາະລູກ. ອັນເຈົ້າເຮັດກິນຫຍັງຊະ ຄືເຫັນອັນນີ້? ຢາກເຮັດກິນຜັກກູດນີ້ ແກງຜັກກູດ. ລູກເຈົ້າຫັ້ນໃດ? ໂດຍ. ໂອ້ ເກັ່ງແທ້ນີ້ເນາະ ແກງຜັກກູດ. ໂອເຄ ໂອເຄ ເອົາຊະ ອັນເອົາຈັ່ງຊີ້ກໍໄດ້ເນາະ. ດຽວພາບໍ່ຊຽງໄປເບິ່ງໃນໝ່ອງສະຖານທີ່ໝ່ອງ ຊັກເສື້ອຜ້ານະ ແພອາບນ້ຳອາບໃນເນາະ. ໂດຍ. ໃຊ້ອັນເສື້ອຜ້າຊິໄປຊັກຢູ່ໃສນະ? ເຮົາປະຢູ່ນຳຫ້ວຍເສື້ອຜ້າເຮົາ. ອໍ ໂອເຄ ໄປຊະເນາະ ພາໄປເບິ່ງກ່ອນພີ່ນ້ອງເອີຍ. ຄັ້ງແລກເນາະ. ໂດຍ. ເອົານ້ອງຖ້າເດີ. ຂໍໜ້ອຍໃຊ້ມັນເດ້. ບອກຈັບດີລູກເນາະ ຢ້ານວ່າ ໂດຍ ອັນນັ້ນບໍ່ໃຫ້ເພິ່ນອຸ້ມ ຢ້ານວ່າ ຄືວ່າບໍ່ໄດ້ອາບນ້ຳສາມມື້ຊັ້ນບໍ່? ໂດຍ ສີ່ມື້ບໍ່? ເຮົາອາບບໍ່ໄດ້ນ້ຳນີ້. ມື້ວານນີ້ເຮົາອາບນ້ຳຝົນ. ວານນີ້ອາບນ້ຳຝົນ. ໂດຍ. ເຮົາໂຕ່ງ ເຮົາໂຕ່ງ ເຮົາໄດ້ຫຼາຍ ເຮົາໄດ້ອາບ. ຫາກະພຸຍ ໄດ້ໜຶ້ງເຂົ້າ ອັນກະພຸຍໃຫຍ່ໆເນາະ ມາເນາະ ໂດຍ ຄືວ່າພໍໄດ້ນ້ຳຝົນໂຕ່ງລົງແລ້ວພໍໄດ້ອາບເນາະ ກັບລູກກັບເຕົ້າ ວ່ານັ້ນກະ ໂອ້ ໂອ້ ໝາກມ່ວງບໍ່ສຸກບໍ່ນີ້ເນາະ? ສຸກແລ້ວ. ໂອ້ ໂຄ້ງມາທາງພີ້ອັນນີ້ເນາະ. ໂດຍ. ປາຢູ່ລົງນີ້ເນາະນີ້. ໄດ້ລະສອງຫຼັກ ຫຼັກໜຶ່ງ. ຮະ? ໄດ້ລະສອງຫຼັກ. ສອງຫຼັກ. ເອົາໄປ ດຽວເບິ່ງບໍ່ຊຽງຍ່າງເບິ່ງ ພິສູດເບິ່ງວ່າຊິຮອດບໍ່ສອງຫຼັກ. ອັນນີ້ສວນມັນເຂົາເຈົ້າບໍ່ນີ້ນ້ອງອອນ? ບໍ່ ສວນມັນເຮົາຢູ່ພຸ້ນ. ຮະ? ສວນມັນເຂົານີ້. ຂອງເຈົ້າກໍມີຢູ່ແມ່ນບໍ່? ຂອງເຮົາຢູ່ທາງບ່ອນນ້ອງເຮົາ ນ້ອງຜົວເຮົາເຮັດ. ຕິດທາງທີ່ວ່ານ້ອງສອນບໍ່? ໂດຍ ຕິດກັນເລີຍ. ນີ້ ນີ້. ໃຊ່ນີ້ບໍ່? ໂດຍ. ໂອ້ ບໍ່ໄກປານໃດ ປະມານກິໂລໜຶ່ງ. ໂດຍ. ໜຶ່ງຫຼັກເນາະ. ໂດຍ. ໂອ້ ໂອ້ ນ້ຳຫ້ວຍນີ້ຈັກມາແຕ່ທາງໃດທາງຢາແລ້ວນີ້ເນາະ. ໂດຍ. ທຳໄດ້ໄປໄດ້. ໂອ້ ນີ້ພີ່ນ້ອງເອີຍ ນ້ຳ ນ້ຳນີ້ບໍ່ສະອາດ. ນ້ຳນີ້ບໍ່ ອັນເຈົ້າຊັກເສື້ອຜ້ານະ? ໂດຍ. ໂອ້ຍ ນ້ຳນີ້ຊັກ ໂອ້ຍ ພີ່ນ້ອງເອີຍເນາະ ນ້ຳດຳໂດນີ້. ໂອ້ ອາຢາເຮັດຫຍັງຫັ້ນນະ? ຫາກິນຫຍັງຫັ້ນນະ? ຫາກິນຫຍັງ? ຂ້ອຍໄປຊັກ ລາວມາຫຍັງເກາະນ້ອງອອນ? ຕົວແມ່ເຄຍຢາ ຕົວແມ່ກະຢຳຕັງບ່າວ ສິ້ນລາວ ຊັກສິ້ນ. ໂດຍ. ໂອ້ ມາຊັກສິ້ນ ມາຊັກເສື້ອຄືກັນເຈົ້າກໍເນາະ. ຊັກເຄື່ອງນາລະ. ໂອ້ ຊັກເຄື່ອງຄືກັນ. ເຄື່ອງໃຜນີ້? ເຄື່ອງເຮົານີ້. ໂດຍ ເອົາເນາະ ຊັກເລີຍກໍໄດ້. ໂດຍ. ໂດຍ ເອົາໄມ້ມາໃຫ້ບໍ່ຊຽງກ່ອນກໍໄດ້ຊະ. ດຽວມັນຕົກແຄ່ນ້ຳ. ໂອເຄ ເອົາ ເຮັດວຽກໂລດ. ໂອ້ ຄອຍເດີອາຍາເດີ. ຂ້ອຍຢາກອາບນ້ຳ. ເຈົ້າຊິອາບນີ້ບໍ່? ອາບນີ້. ອ້າວ ເນາະ ມັນຄັນໄດ໋ນີ້. ຄັນບໍ່? ຄັນກະຕົນກະໂຕ ນ້ຳມັນບໍ່ໄດ້ສະອາດປານໃດເດ້ນີ້ ນ້ຳມັນມາແຕ່ນ້ຳຄອງ. ອາບນີ້ແລ້ວ. ອັນນ້ຳຢູ່ເຮືອນບໍ່ໄດ້ມີບໍ່? ບໍ່ ບໍ່ມີນ້ຳ ນ້ຳມີຫ້ອຍແຕ່ເຮົາຂີ້ກໍຂີ້ໃສ່ນ້ຳ. ນ້ຳບໍ່ສະອາດ. ນ້ຳຂີ້ ຄົນຂີ້ໃສ່ນ້ຳ. ລາວຢູ່ເທິງນັ້ນເຂົາຊັກຂີ້ຫ້ອຍຢູ່ນີ້. ໂອ້ ເມື່ອຍເດ້ ໄຫວເດ້ນີ້ເນາະ. ໂຫດດີເນາະນີ້. ໂອ້ ອັນຢູ່ເທິງພຸ້ນ ອັນໝ່ອງເຂົາເຈົ້າຊັກ ອັນເວົ້າຂໍອະນຸຍາດນຳພີ່ນ້ອງເອີຍ ມັນແບບວ່າ ຊັກຂີ້ຊັກຫຍັງເນາະ. ແລ້ວນ້ຳມັນໄຫຼລົງມານີ້ ຄັນຊິເວົ້າກໍນ້ຳຄອງໂຕນີ້ມາແຕ່ໂຊນໝ່ອງທາງເຮືອນຂອງທາງອັນ ຫຍັບຂຶ້ນໄປທາງໜອງແຊພຸ້ນແຫຼະເນາະ. ໂດຍ ເຮືອນນ້ອງແຊ ເນາະ ນ້ອງແຊ ກໍນ້ອງຮອນດາ. ໂດຍ ໂດຍ. ໄປຊັກຢູ່ເທິງຫ້ອຍຢູ່ນີ້. ຕາຍຢູ່ນີ້ແຫຼະ. ເອົາແຫຼະລູກເອີຍ ໄປອາບນ້ຳ. ໂດຍ ເອົາ ອາບໂລດ ແມ່ຕູ້ ອາບໂລດ ອາບໂລດ. ເອົາ ຈັ່ງໃດຊະ ລາວກໍມາຕົບສິ້ນຕົບແພ ລາວມາອາບນ້ຳຢູ່ນີ້ເລີຍ. ໂອ້ ອາບ ກັບນະ ບ່ອນວັງນີ້ ວ່າລູກກໍຢູ່ນີ້. ເສື້ອຜ້ານີ້ມື້ໜຶ່ງນີ້ ອັນຊັກຈັກເທື່ອນ້ອງອອນ? ມື້ໜຶ່ງຊັກ ເປື້ອນຊັກອີກ. ຖ້າອາບນີ້ກໍອາບປາກເວີຍເດ້. ໂອ້ຍ ຈະອາບໄດ້ຊິ ນີ້ ນາງຊິສິ້ນແລ້ວບໍ່ ຈະໄປ ສິ້ນ ເປີຍກໍເສັ້ນເຮົາຢູ່. ໄປ ຈະໄປອາບປາກເປີຍ. ເປີຍໄດ້ເສັ້ນຂີ້ອັນນັ້ນ. ອາບໃສ່ສິ້ນເອົາລະ ຂຽນໄປຊັ້ນແລ້ວ. ນີ້ເນາະ ອາບນ້ຳພີ່ນ້ອງເອີຍ ອາຍະ ອາບນ້ຳໃນຄອງແບບສົດໆເລີຍນີ້ພີ່ນ້ອງ ບໍ່ໄດ້ມີຫຍັງມາກມາຍເລີຍນີ້ ແບບເຮົາກໍຮູ້ຢູ່ແລ້ວເນາະ ນ້ຳຄອງ ຄັນຄອງຫ້ວຍຄອງຫຍັງຢູ່ບ້ານເຮົາ ນ້ຳອີກນິດໜຶ່ງ ນີ້ຄອງແບບຜ່ານໝູ່ບ້ານເດ້ພີ່ນ້ອງ ມັນຫຼຸດ ໂອ້ຍ. ຄັນວ່າອາບນີ້ກໍ ມັນກໍແບບເຍືອງຢູ່ເດ້ເນາະ. ໂດຍ. ສ່ວນຫຼາຍເຈົ້າມີແຕ່ມາຊັກເສື້ອໃຊ່ບໍ່ນ້ອງອອນຢູ່ນີ້ນະ? ເຮົາມາຊັກເສື້ອນີ້ເຮົາອາບບໍ່ໄດ້. ຊັກເສື້ອແລ້ວກໍເມືອຕາກແລ້ວກໍແມ່ນໄດ້ເນາະ. ໂດຍ. ມັນກໍບໍ່ຈັກ ເສື້ອລູກເນາະ. ໂດຍ ໂດຍ. ເມຍລູກ ນາຍ ເມຍ ນາຍ ນາຍ ເມຍ ກໍອັນ ໃຜເມຍ ລາວວ່າຫຍັງກ່ອນນ້ອງອອນ? ອາຍະ ເອົາສະບູ ເອົາໃຫ້ລາວສຸແດ່ ເອົາສຸແມ່ຕູ້ ມັນຈັ່ງບໍ່ຄັນ ບອກລາວນີ້. ນາຍ ນາຍ ເປີຍເຮີຍສະບູນະ ຢາຕູ້. ເສັດແລ້ວ ບໍ່ແລ້ວບໍ່ຈັ່ງຄັນເນາະ ສະບູບໍ່ສະ ອາບນ້ຳນີ້ມັນຍັງພໍແຮງເລີຍ ຈຸສະບູນຳເລີຍ. ຜົວເອົາແລ້ວ. ບໍ່ແມ່ນຜົວ ເວົ້າໄປເຈົ້າກະ ເຮົາມາຊ່ອຍເພິ່ນນີ້ ຄົນສຳພາດ. ສຳພາດຕັ້ງແຕ່ ເອົາ ເອົາ ໃຊ້ອາບແລ້ວເດ້. ເອົາລະ ຍັງກໍບໍ່ເຫັນທັນໄດ້ປຽກຫຍັງອາບເລີຍ. ປຽກເກີດຢາ. ໂອ້ຍ ອາບຢູ່ໄດ້ອັນນີ້ເນາະ. ວ້າ ນີ້ເອົານ້ຳໃນຄຸ ທາງນ້ອງຫຼ້າເພິ່ນນະອາບ ສະແດ່. ນີ້ເຂົານີ້ກໍໄປອາບນ້ຳ. ເນາະ ນີ້ແຫຼະ. ໃຄຢູ່ອັນທາງລູກເຈົ້າກໍເອົານ້ອງກໍງ່າຍຢູ່ເນາະ. ເພິ່ນກໍບໍ່ໄດ້ວ່າຊິຍາກ ມັນຄືຍາກນະ ພໍແຮງເນາະ ຊາວໜ້າຊາວຫຼັງແຫຼະ. ເອົາ ເອົາເນາະ ກວ່າຊິຊັກເບິດນີ້ກໍພໍແຮງນີ້ເນາະ ເຫິງເຕີບເດ້ນີ້ເນາະ. ນ້ຳນີ້ແຫຼະພີ່ນ້ອງເນາະ ຂຶ້ນໄປເທິງນີ້ກໍແມ່ນໂຮງງານທໍ່ ຜ່ານໄປທາງນັ້ນກໍເປັນອັນນ່າ ທາງຢາງຜ່ານເນາະ ຫຍັບຂຶ້ນໄປພຸ້ນກໍເປັນຫ້ວຍເທິງພຸ້ນແຫຼະ ເປັນອີກກຸ່ມໜຶ່ງເນາະ ກຸ່ມທາງບ້ານໜອງແຊ ເຮືອນຂອງທາງນ້ອງຍາພຸ້ນແຫຼະພີ່ນ້ອງ ເຮືອນສາວຍາ ຄັນເຈົ້າກໍມາຄອງ. ເຂົາມີລູກນ້ອຍຫຼາຍຢູ່ພຸ້ນ ເຂົາຊັກຢູ່ພຸ້ນ. ຊັກ ເອົາລູກນ້ອຍແລະຊັກໃສ່ແບບຂີ້ຕິດຜ້າໜ້າແພເນາະ ລ້າງໄຫຼລົງມາພີ້ທາງນີ້ກໍຊັກຕໍ່ອີກ. ໂອ້ ໂຫດແທ້ນີ້. ເອົາ ອາຍະເມືອແດ່ເນາະ ຄ່ອຍເດີ ຄ່ອຍເດີ ຜູ້ ເຮັດ ປີນແລ້ວພຸ້ນ. ທາງໄປທາງນຳນີ້ເປັນຜັກ ເຫັນບໍ່? ໂອ້ ຍາກອີ່ຫຼີ ຍາກແລ້ວແມ່ຕູ້ ເປັນພັງເປັນຫ້ວຍເປັນຫຍັງເບິດແຫຼະເນາະ. ນ້ຳນີ້ມັນໄຫຼຕະຫຼອດແມ່ນບໍ່ນ້ອງອອນ? ໂດຍ ໄຫຼຕະຫຼອດ ບໍ່ສະອາດ. ເອົາເນາະ ພີ່ນ້ອງເອີຍ ໂອ້ ເນາະ ເອົາ ທຸບເຂົ້າໄປເນາະ. ເຮົາຊັກໄວ້ ຢ້ານລູກເຮົາໄຫ້. ແມ່ນນັ້ນແຫຼະເນາະ ລູກໄຫ້ ຢາກກິນນົມເດ້ເນາະ. ຟ້າວເມືອແລະ ຕ້ອງຟ້າວຊັກຟ້າວອັນນັ້ນເດ້ນີ້ເນາະ. ຄືວ່າແລ້ວນີ້ຫຼາຍເຕີບເນາະ ນີ້ກະຄືຊິແລ້ວ. ວ້ກັນນີ້. ອໍ ເຈົ້າບໍ່ໄດ້ຊັກບາດດຽວເລີຍບໍ່? ໂດຍ. ອໍ ຊັກແລ້ວກໍເອົາໄວ້ນີ້ກ່ອນ ແລ້ວຈັ່ງມາຊັກອີກເທື່ອໜຶ່ງ. ໂດຍ. ກັບເມືອເບິ່ງລູກກ່ອນເນາະ. ໂດຍ. ອໍ ໂອ້ ຖ້າຊັກເບິດນີ້ຄືວ່າຫັ້ນແຫຼະເນາະ ກໍຊິແລ້ວ. ນີ້ພີ່ນ້ອງ ນ້ຳພຸ້ນແຫຼະໄຫຼມາແຕ່ເທິງ. ສ່ວນຫຼາຍນີ້ເຂົາເຈົ້າກໍມາຊັກເສື້ອຜ້າແບບຄືເຈົ້າຢູ່ບໍ່ ແຖວນີ້ກໍ ແຖວກຸ່ມນີ້ນີ້? ແບບດຽວກັນເບິດບໍ່? ເອີ ຊັກແບບດຽວກັນເບິດຊະນີ້ເນາະ. ເອົາໄວ້ນີ້ ຮົ່ມ. ໂອ້ ແຊ່ໄວ້ແບບນັ້ນເລີຍ. ໂດຍ. ອໍ ຢ້ານລູກເຮົາໄຫ້. ເອົາຂຶ້ນ ເຮົາຍັງໄດ້ນອນ. ຂຶ້ນເອົາເມືອເອົາລູກນອນກ່ອນເນາະ. ໂດຍ. ເອົາ ຈັ່ງວ່າກັນຊະເນາະ ແລ້ວຈັ່ງມາຊັກອີກເທື່ອໜຶ່ງ. ໂຕໃດຊັກແລ້ວກໍເອົາເມືອຕາກກ່ອນບໍ່ ນ້ອງອອນ? ໂດຍ. ເອົາເຕັງໄວ້ດີໆເນາະ ເອົາຂີ້ຫີນເຕັງໄວ້ ດຽວມັນຊິໄຫຼໄປ. ເນາະ ເປັນເລື້ອຍໆ ແຊ່ແລ້ວໃຫ້ນ້ຳ ເມືອເອົາລູກນ້ອຍນອນກ່ອນເນາະ. ຄັນວ່າລ້າງ ຄັນວ່າເວົ້າກັນລ້າງກໍບໍ່ສະອາດປານໃດເນາະ ເວົ້າໂດຍຕົງເລີຍ ເພາະວ່າລ້າງນ້ຳຫຼາຍນີ້ແຫຼະກໍຄືເກົ່າພີ່ນ້ອງ ເພາະວ່ານ້ຳມັນໝ່ອງນ້ຳແບບເນາະ. ຖ້າເປັນໄປໄດ້ນີ້ ຈັ່ງຊີ້ນ້ອງອອນເນາະ ເພາະວ່າມີເງິນນະ ຊື້ກະຖັງມາຫຼາຍໆເດີ ກະຖັງໃຫຍ່ນະ ມາໂຕ່ງເອົານ້ຳຝົນໄວ້. ເຮົາໄດ້ອາບນ້ຳຝົນວານນີ້. ໂຕ່ງນ້ຳຝົນໄວ້ຫຼາຍໆ ແລ້ວເອົາໄວ້ຊັກເສື້ອຜ້າໜ້າແພເລີຍ ໂຕນີ້ນະສຳຄັນທີ່ສຸດ. ໂດຍ. ເອົານ້ຳຝົນໄວ້. ນ້ຳນີ້ບໍ່ສະອາດ. ອັນນີ້ບໍ່ໄຫວດອກ ອັນນີ້ເນາະ ເຫັນໂລດ. ໂອ້ຍ ໂນ້ຍ ໄປ ບາດນີ້ເອົາເມືອຕາກກ່ອນໂຕນີ້ເນາະ ໂຕນີ້ກໍແຊ່ໄວ້ນີ້ກ່ອນ. ນ້ຳກໍຍັງບໍ່ໄດ້ອາບເດ້ເຈົ້າກໍເນາະ. ໂດຍ. ມື້ນີ້ຊິໄດ້ອາບນ້ຳຢູ່ບໍ່ຊະມື້ນີ້? ນ້ຳເບິດແລ້ວບໍ່? ໝົດ. ນ້ຳຝົນເບິດແລ້ວເນາະ. ເບິດແລ້ວ. ຄັນບໍ່ລໍອັນນ່າໃຫ້ຝົນຕົກມາໃໝ່ເນາະ. ຖ້າຝົນຕົກຕອນແລງ. ຖ້າຝົນຕົກຕອນແລງບໍ່ຈັ່ງອາບຕອນແລງເນາະ. ໂດຍ ໂດຍ ອ່ະ ໄປ. ເອົາ ນີ້ກໍແຊ່ໄວ້ນີ້ເນາະ. ຈັກຍາມໃດແລ້ວຊິໄດ້ມາຊັກບໍ່? ຕອນແລງບໍ່? ໂດຍ ຕອນແລງມາຊັກອີກ. ຕອນແລງຈັ່ງມາຊັກເນາະ ມາເອົາລູກນ້ອຍນອນກ່ອນ. ແມ່ນແຫຼະ. ເອົາ ກັບເມືອເຮືອນລາວອີກກ່ອນພີ່ນ້ອງ. ບໍ່ແມ່ນໄຫ້ແລ້ວບໍ່ ຄືສຽງແງກໆຢູ່ ລູກໄຫ້ແລ້ວ. ເອົາ ດຽວພົບພໍ້ກັນຢູ່ເຮືອນລາວພຸ້ນແຫຼະພີ່ນ້ອງເອີຍ. ເອົາ ມາຮອດຄືສຽງຄົນນ້ອຍໄຫ້ບໍ່? ບໍ່ແມ່ນບໍ່? ບໍ່ແມ່ນລູກເຈົ້າບໍ່? ໃສ? ນອນແລ້ວ. ເອີ ຫັ້ນເດ ນອນເດ. ນອນງ່າຍຢູ່ຊັ້ນເນາະ. ໂອ້ ສະບາຍດີລູກ. ສະບາຍດີພີ່ນ້ອງກ່ອນ. ໄດ້ຫຍັງກິນລູກລະ? ໝົກຫຍັງຫັ້ນນະ? ໝົກປາ. ເອີ ເອົາ ກິນ ກິນ ກິນ. ຫາເຮັດກິນເນາະພີ່ນ້ອງ ຫາຢູ່ຫາກິນ. ກິນເອງເລີຍ ລູກເຕົ້າລາວກະຄັກຢູ່ແບບນີ້ເນາະ ຊ່ອຍ. ສ່ວນຫຼາຍນີ້ກໍໃຫ້ທາງພໍ່ແມ່ຫາລໍແນວຢູ່ແນວກິນໃຫ້ນີ້ຍາກແຫຼະ ອັນນີ້ເພິ່ນພາກັນຫາກິນເອງເລີຍຢູ່ເນາະ. ເດີ່ນລາວກໍກວ້າງເນາະ ຮອດພີ້ແຫຼະ ຕາກເສື້ອຜ້າໜ້າແພ. ໄຄຢູ່ດອກ ມັນແດດຢູ່ຕອນເຊົ້ານະ ຖ້າວ່າຕອນແລງມັນຕົກກະໄຄແນ່ ໂຕນີ້ແຫ້ງແລ້ວເນາະ ພໍໄດ້ໃສ່. ເອົາ ແລ້ວຮຽບຮ້ອຍແລ້ວເນາະ ຕາກ ຫາກະຖັງໃຫຍ່ໆເນາະ. ໂອ້ຍ ພີ່ນ້ອງເອີຍເນາະ ຢາກໄດ້ອັນກະພຸຍ ບັກພັນລິດ ອັນຂາວໆຫັ້ນເດ້ເນາະ ຄືຢູ່ບ້ານເຮົານີ້ພີ່ນ້ອງເອີຍ. ມາຕັ້ງໃຫ້ລາວອັນໜຶ່ງຢູ່ນີ້ ເອົານ້ຳຝົນອອກມາໃສ່ນີ້ ໂອ້ຍ ສ່ຳຊິໃຊ້ພີ່ນ້ອງເອີຍເນາະ. ອັນນີ້ຄືວ່າແລ້ວ ສ່ຳນີ້ເນາະ ມັນຊິໄດ້ໃຊ້ສ່ຳໃດນີ້ ກະຖັງນ້ອຍໆນີ້. ແຕ່ວ່າຄັນເຂດທາງເຊໂປນເຮົານີ້ບໍ່ມີດອກພີ່ນ້ອງເອີຍ ກະຖັງ ແທ່ງປະມານ 1000 ລິດຂາວໆນະ. ມີແຕ່ວ່າເຮົາເມືອບ້ານແຫຼະ ຄັນວ່ານັ້ນກະຊື້ມາແຕ່ພຸ້ນກະໄດ້ພີ່ນ້ອງເອີຍ ແກ່ຂຶ້ນມາເລີຍກະໄດ້. ແຕ່ວ່າຢູ່ເຂດນີ້ບໍ່ມີເນາະ ມາໃຫ້ລາວຈັກອັນໜຶ່ງຕັ້ງໄວ້ນີ້ກະ ໂອ້ ສະບາຍແລ້ວພີ່ນ້ອງເອີຍເນາະ. ຝົນຕົກລົງມານີ້ ໄປເຫັນກີ້ນີ້ແລ້ວ ໂອ້ ສະເທືອນນີ້ເນາະພີ່ນ້ອງເອີຍ ໂພດໂພ. ອັນນີ້ຂ່າຫຍັງ ໄອ້ນ້ອງອອນ? ຮະ? ບໍ່ແມ່ນພວກຂີງພວກຂ່າບໍ່? ບໍ່ແມ່ນໜໍ່ຂ່າບໍ່? ນຶກວ່າໜໍ່ຂ່າໜໍ່ຫຍັງ ບໍ່ແມ່ນເນາະ. ຢາເຮົາຕົ້ມກິນ ຢາຫວ່ານພວກຫຍັງຊີ້ບໍ່? ໂອ້ ໂດຍ ໂດຍ ອ່ະ ບໍ່ຊຽງນີ້ໄມ້ນີ້ ນຶກວ່າອັນໜໍ່ຂ່າໜໍ່ຫຍັງຊີ້ດອກເນາະ ບໍ່ແມ່ນເນາະ. ບໍ່ແມ່ນ. ໂອ້ ຫວ່ານດີຫຍັງເກາະ? ຢາເຮົາ ຢາຄັນ ຢາໂລກ. ໂລກຫຍັງ? ປົວ ໂລກຄັນ. ໂລກປົວກ່ຽວກັບຫຍັງ? ຕົ້ມກິນ. ຕົ້ມກິນກ່ຽວກັບພາຍໃນບໍ່? ໂດຍ. ໂອ້ ໂດຍ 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 ເອົາເນາະ ພີ່ນ້ອງເອີຍ ເປັນຫວ່ານ ໂອເຄຊັ້ນເນາະ. ໄປເນາະ ນ້ອງອອນນັ່ງພຸ້ນລະ ໄປຕຽງພຸ້ນລະ. ໂອເຄ ເອົາ ມານັ່ງນີ້ກ່ອນກໍໄດ້ພຸ້ນ. ແຊບບໍ່? ຈະໂລຍແດ່ຕິລະ ເອີ້ນນຳຕິລະ ຈະໂລຍແດ່. ເອົາຜັກກູດເຈົ້ານີ້. ອ່ະ ນັ່ງນີ້ກ່ອນກໍໄດ້. ໂອເຄເນາະ ພີ່ນ້ອງເອີຍ ກໍມາອັບເດດຢ້ຽມຢາມ ຖືວ່າໄດ້ເຫັນຄວາມເປັນຢູ່ສຳລັບທາງແມ່ລູກສີ່ເນາະ ຫຼືວ່າທາງນ້ອງອອນໃນຕອນນີ້ພີ່ນ້ອງເອີຍ. ຫຼັກໆເລີຍກໍເປັນນ້ຳເປັນໃນເນາະ ຊັກເສື້ອຜ້າໜ້າແພ ນ້ຳໃນເພື່ອຊິໄດ້ອາບນີ້ກໍຍາກໄດ໋ພີ່ນ້ອງເອີຍເນາະ. ແຕ່ວ່າຊ່ວງນີ້ຖ້າວ່າຟ້າຝົນຕົກກໍ ຖ້າມີກະແທ່ງນ້ຳ ຫຼືວ່າຖັງນ້ຳນີ້ກໍຊິດີຢູ່ເນາະ ເຮົາໂຕ່ງໄວ້ໃຫຍ່ໆ ມັນມີຊ່ຳນີ້ມັນບໍ່ຄຸ້ມໄດ໋ນີ້ເນາະ. ໂດຍ. ຄືບໍ່ກິນເຂົ້າພຸ້ນນີ້? ບໍ່ຢາກ. ຍັງບໍ່? ໂດຍ. ເອົາ ໂອເຄຊະເນາະ ອັນນ່າ ທາງບໍ່ຊຽງຊິມອບເງິນໃຫ້ທາງນ້ອງອອນກ່ອນພີ່ນ້ອງເນາະ ເພາະວ່າອັນທາງອັນນີ້ແຫຼະເນາະ ເງິນທາງນ້ອງດີນາເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ເພາະວ່າເພິ່ນຫັກເປີເຊັນໄປພີ່ນ້ອງເອີຍ. ເປັນເງິນ ຈ່າຍມອບເປັນເງິນກີບເນາະ ເປັນເງິນຈຳນວນ 600,000 ກີບເດີນ້ອງອອນເດີ. ໂດຍ. ເນາະ ດຽວຈັ່ງຂອບມຸກຂອບໃຈທາງຜູ້ໃຫຍ່ເພິ່ນ ດຽວບໍ່ຊຽງຊິບອກລາຍຊື່ເດີ. ເອົາ ນົບມືເອົາກ່ອນ. ຂອບໃຈເດີ. ໂດຍ ໂອເຄ ເອົາ ຫັ້ນແຫຼະພີ່ນ້ອງ ໂອເຄເນາະ ບາດນີ້ພີ່ນ້ອງເນາະ ເອົາ ນ້ອງອອນເດີເນາະ ເງິນນີ້ກໍເປັນເງິນຂອງທາງນ້ອງດີນາຈາກປະເທດສະວີເດັນເດີນ້ອງເດີ. ເອົາ ຝາກຂອບມຸກຂອບໃຈເພິ່ນ. ຂອບໃຈ. ເຮົາເອີ້ນເອື້ອຍ ເຮົາເອີ້ນນ້ອງ. ເວົ້າຕາມຊື່ເພິ່ນນີ້ແຫຼະ ນ້ອງນີນາເນາະ. ໂດຍ ເຮົາຂອບໃຈນ້ອງນີນາເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ເງິນສິ່ງນີ້ ຂໍໃຫ້ເທວະດາຮັກແພງທັງໝົດຄອບຄົວນ້ອງນີນາເດີ ທັງບ່າວຊຽງນຳ ຂໍໃຫ້ຢູ່ດີມີແຮງຄືກັນ ໃຫ້ບ່າວຊຽງໄປໃສມາໃສກໍມີຄົນຮັກຄົນແພງ, ຂໍໃຫ້ບ່າວຊຽງໄປໃສມາໃສກໍໃຫ້ລອດປອດໄພ ທັງໝົດຄອບຄົວບ່າວຊຽງ. ຂໍໃຫ້ເທວະດາຮັກແພງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ. ສາທຸ. ໂດຍ ເອົາ ຂອບອົກຂອບໃຈທາງນ້ອງ ໂດຍ ອອນນຳເນາະ ຄຳອວຍພອນ. ເອົາ ຫັ້ນແຫຼະເນາະ ມີແຕ່ວ່າເຈົ້າເຮັດວຽກອັນທາງສ່ວນໂຕເຈົ້າເດີກໍໄດ້ບັດນີ້ເດີ. ດຽວບ່າວຊຽງ ໂດຍ ເພິ່ນລະອອກໄປພຸ້ນກ່ອນ ຫາກິນເຂົ້າກິນນ້ຳກ່ອນບັດນີ້ເດີນ້ອງເດີ. ກິນເຂົ້າກ່ອນຈຶ່ງໄປ. ບໍ່ ພຸ້ນແຫຼະ ຊິໄປກິນນຳໝູ່ຄູ່ພຸ້ນແຫຼະ ທາງບ່າວຈັນ ໂດຍ ເພິ່ນກໍຖ້າຢູ່. ໂດຍ ງານເອື້ອຍອາລົມດີພຸ້ນແຫຼະເດີ. ໂດຍ ເຮົາ ຂອບໃຈຫຼາຍໆ ລູກເຮົານອນ. ເອົາ ໄປລຸຍຕໍ່ອີກເນາະ. ໂດຍ ລູກນອນແຫຼະ. ເອົາ ໂອເຄເດີນ້ອງເດີ. ໂດຍ ສະບາຍດີ. ຂອບໃຈຫຼາຍໆເດີ. ເອົາ ໃຫ້ເພິ່ນເຮັດວຽກເຮັດງານຕໍ່ອີກເນາະ. ລູກກໍນອນແຫຼະ ພໍດີແຫຼະເນາະ ໄປເຮັດ ຊັກໃຫ້ມັນແລ້ວ ປົມແດດນີ້ເນາະ. ດຽວພາຝົນຕົກມາມັນຊິຍາກອີກ. ອ່ະ ບາຍບາຍລູກຫຼ້າ ສະບາຍດີເດີ. ເອົາເນາະ ແຊບໆ ກິນເຂົ້າ ນ້ອຍກໍນອນ. ເອົາເນາະ ກະມາເຫັນກະຄວາມເປັນຢູ່ໄດ້ ກະສິ່ງທີ່ເຮົາຢາກໃຫ້ຊ່ອຍເຫຼືອທາງຄອບຄົວເພິ່ນໄດ້ນີ້ ກະພິກັດໄດ້ນີ້ສຸດໆໄດ້ນີ້ ແມ່ນແທັງນ້ຳພີ່ນ້ອງເນາະ ແທັງນ້ຳ ແທັງຂາວຫັ້ນກໍໄດ້ທັງປະມານ 1000 ລິດຫັ້ນແຫຼະເນາະ ທີ່ບ່າວຊຽງມອງເຫັນ ເພາະວ່າຖ້າຟ້າຝົນຕົກມາ ໂຕ່ງຕົວນັ້ນລົງໃສ່ໃນຫັ້ນ ກໍເກັບນ້ຳນີ້ ລາວກໍສ່ຳຊິໃຊ້ ໃຊ້ແລ້ວກໍເຫິງເຕີບຢູ່ດອກພີ່ນ້ອງເນາະ. ແຕ່ວ່າໃນຕອນນີ້ແທັງນ້ຳກໍທຸກກະຖັງຫຍັງກໍບໍ່ມີ ມີກໍແບບໃຊ້ໄດ້ບໍ່ ອັນນີ້ມັນກໍເບິດແລ້ວພີ່ນ້ອງເອີຍ ກໍເລີຍພຸ້ນແຫຼະເນາະ. ສິ່ງທີ່ເຮົາເຫັນໃນຕອນນີ້ກໍແມ່ນນ້ຳຄອງ ນ້ຳ ໂອ້ ຈັກແມ່ນຫຍັງແມ່ນຢາພີ່ນ້ອງເອີຍເນາະ ນ້ຳສຳມະປິສຳມະພັນ ໃສ່ເສື້ອຜ້າໜ້າແພມາອາບໃຫ້ຄົນນ້ອຍລູກນ້ອຍ ຄັນຕົນກໍໂຕ ສຸດທ້າຍກໍແມ່ນໂລກໄພໄຂ້ເຈັບມາເຢືອນ ກໍເກີດຈາກມັນບໍ່ສະອາດນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ກໍຝາກພໍ່ແມ່ພີ່ນ້ອງເບິ່ງນຳກັນເດີພີ່ນ້ອງເດີເນາະ. ພິກັດກໍແມ່ນແທັງນ້ຳຫັ້ນແຫຼະພີ່ນ້ອງ ໄດ້ຕອນນີ້ມາກໍແມ່ນວ່າໃຫ້ລາວມາແຕ່ງຕັ້ງຢູ່ນີ້ ກໍແມ່ນຟ້າຝົນຕົກລົງມາ ພໍໄດ້ອາບໄດ້ຢູ່ໃຫ້ລູກເຕົ້າລາວເນາະພີ່ນ້ອງເນາະ. ເອົາ ຄລິບນີ້ກໍມາເປັນສະພານບຸນ ແລ້ວກໍມາຢ້ຽມຢາມອັບເດດໃຫ້ພີ່ໃຫ້ນ້ອງໃຫ້ FC ໄດ້ຮັບໄດ້ຊົມນຳກັນເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງນ້ອງລີນາຈາກປະເທດສະວີເດັນເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ວຽກການງານການສ້າງກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍເນາະ ບໍ່ໃຫ້ຂັດບໍ່ໃຫ້ຂ້ອງ ຂໍໃຫ້ມີແຕ່ຮຸ່ງເຮືອງໃນໜ້າທີ່ການງານກ້າວໜ້າຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ມື້ນີ້ລາໄປກ່ອນເດີພີ່ນ້ອງເດີ ກິນເຂົ້າກິນນ້ຳກ່ອນ. ສະບາຍດີເດີ.